ລີນສຸກຈະເລີນພອນອີກເທື່ອໜຶ່ງເນາະ. ອັນນີ້ແມ່ນຫໍຕາມາດ ມາຈາກບ້ານໂພນໄຮຄຳ ທີ່ຈະເອົາໄປຖວາຍທີ່ວັດບ້ານຕານປ່ຽວ ນຳໂດຍພະອາຈານແກ້ວ ແລ້ວກະຍາດໂຍມ ແລ້ວກະເຈົ້າພາບຫຼັກກະແມ່ນພໍ່ອອກແອັດ ໂຮງຮຽນເນາະ ພໍ່ອອກແອັດ ຄອບຄົວພໍ່ອອກແອັດ ເພິ່ນຈະເອົາຫໍຕາມາດໄປຖວາຍທີ່ວັດບ້ານຕານປ່ຽວ. ສະນັ້ນ ສຳລັບຍາດໂຍມທີ່ເຫັນຢູ່ໃນຄລິບນີ້ ຫຼືວ່າຕາມສາຍທາງຢູ່ ກໍຢ່າລືມມາໂອປໂມທະນາ ຮ່ວມບຸນຮ່ວມກຸສົນນຳເຈົ້າພາບເຈົ້າສັດທານຳເພິ່ນເນາະ. ເປັນບຸນຍາບາລະມີອັນສູງສົ່ງທີ່ສຸດເນາະ ບໍ່ວ່າຊິເປັນບ້ານໃກ້ບ້ານໄກ ບ້ານເໜືອບ້ານໃຕ້. ປັດຈຸບັນນີ້ຂະບວນແຫ່ຫໍຕາມາດ ພວມກຳລັງເດີນທາງມາຮອດບ້ານກຸດສາມາດ ເມືອງທຸລະຄົມ ແຂວງວຽງຈັນເນາະ. ຈັກໜ່ອຍກະບິດກຸດສາມາດໄປກະຊິເປັນນານົກຂຸ້ມ ອອກຈາກນານົກຂຸ້ມໄປກະຊິເປັນຫຼາຍໆໝູ່ບ້ານເນາະ ເພື່ອຈະຮອດບ້ານຕານປ່ຽວ. ສະນັ້ນກະຖືວ່າຂໍຈະເລີນພອນບັນດາຍາດໂຍມ ຢາກຮ່ວມບຸນຮ່ວມກຸສົນນຳພໍ່ແມ່ຄູບາອາຈານ ກໍຂໍຈະເລີນພອນເດີ. ຕອນນີ້ພວມກຳລັງເຄື່ອນເນາະ ພວມກຳລັງເຄື່ອນ. ອັນນີ້ແມ່ນຂະບວນເຄື່ອງສຽງ. ລະລົດຂ້າງໜ້າຈະເປັນຂະບວນລົດພໍ່ແມ່ຄູບາອາຈານ ລະກະຈາກວັດຕ່າງໆເນາະ ລະກະຂະບວນທາງຫຼັງກະຊິເປັນຂະບວນເຖົ້າແກ່ແນວໂຮມ ລະກະທຸກພາກສ່ວນເນາະ ທຸກພາກສ່ວນທີ່ຮ່ວມຈິດຮ່ວມໃຈເປັນເຈົ້າພາບເຈົ້າສັດທາ ຮ່ວມນຳເຈົ້າພາບເຈົ້າສັດທາ ນຳໂດຍພໍ່ອອກແອັດ ພໍ່ອອກແອັດ ຄອບຄົວພໍ່ອອກແອັດເນາະ. ແລ້ວກະສຳລັບຄະນະສົງກະນຳໂດຍພະອາຈານແກ້ວ ວັດຫາດກ້ຽງເນາະ ວັດຫາດກ້ຽງ. ສະນັ້ນຄລິບນີ້ກະຖືວ່າຂໍຝາກຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບ໌ ເປັນກຳລັງໃຈໃຫ້ຄູບາແດ່ເດີຍາດໂຍມ. ຖືວ່າເປັນຄລິບທຳອິດທຳອໍເນາະ ໄລຄລິບໄລສົດໃຫ້ຍາດໂຍມໄດ້ເບິ່ງ ເພາະວ່າ 3 ເດືອນ 4 ເດືອນ ຄູບາກໍບໍ່ໄດ້ເຮັດຄລິບ ບໍ່ໄດ້ເຮັດຄລິບ ບໍ່ວ່າຊິເປັນທາງຢູທູບ ທາງເຟສບຸກ ທາງອອນລາຍ ທາງຕິກຕັອກ ກໍຖືວ່າຝາກເປັນກຳລັງໃຈ ເອົາບຸນເອົາກຸສົນນຳກັນເດີ ພໍ່ອອກແມ່ອອກເຮົາ. ຖືວ່າເປັນບຸນຍິ່ງໃຫຍ່ ເອົາຫໍຕາມາດໄປຖວາຍ ເພື່ອວ່າຈະໄດ້ພໍ່ແມ່ຄູບາອາຈານຈະໄດ້ເທດສະໜາທຳ ບໍ່ວ່າຊິເປັນງານບຸນພະເບດຈັ່ງຊີ້ເນາະ. ສະນັ້ນກໍຖືວ່າຂໍຝາກຕິດຕາມເປັນກຳລັງໃຈໃຫ້ແດ່ເດີ. ຂໍອະນຸໂມທະນານຳເຈົ້າພາບເຈົ້າສັດທາເດີ ເປັນຕົ້ນກໍແມ່ນພໍ່ອອກແອັດ ພໍ່ອອກແອັດ ຄອບຄົວພໍ່ອອກແອັດ ຂໍອະນຸໂມທະນາບຸນນຳ.